ຄລິບນີ້ເປັນຄລິບທີ່ຂ້ອຍຕັ້ງໃຈເອົາໃຫ້ມັນງ່າຍເນາະ ເວລາເຮັດຊຸບໝາກອຶ ແມ່ນໃຜຢາກເອົາໄປເຮັດນຳນີ້ລອງເບິ່ງເດີ. ຈະມີຫົວບົວໃຫຍ່ ແລ້ວກະຈະມີໝາກອຶ ກະທຽມ ເນີຍ ເປັນເນີຍຈືດ ຫຼືວ່າເນີຍແບບວ່າເຄັມເລີຍກະໄດ້ເດີ. ແຕ່ວ່າຖ້າເປັນເນີຍເຄັມຫັ້ນນະ ເຮົາບໍ່ຕ້ອງໄປໃສ່ເກືອຫຼາຍເກີນໄປເດີ ເພາະວ່າດຽວມັນຈະເຄັມ ຕ້ອງຊິມກ່ອນ. ຫຼັງຈາກນັ້ນມັນສຸກແລ້ວ ແລ້ວເຮົາກະເອົາທັງໝົດມາບົດໃຫ້ມັນລະອຽດຈັ່ງຊີ້ແຫຼະເນາະ. ໂຕນ້ຳທີ່ເຮົາຕົ້ມຫວ່າງໜຶ່ງນີ້ນະ ຖ້າວ່າເຮົາຢາກໃຫ້ມັນມີຄວາມແຫຼວໆໜ້ອຍໜຶ່ງ ເຮົາກະເອົານ້ຳຕົ້ມທີ່ເຮົາຕົ້ມຫວ່າງກີ້ນີ້ປະສົມນຳໄດ້ເດີ. ແຕ່ຕ້ອງໜ້ອຍດຽວເນາະ ດຽວມັນຈະບໍ່ແຊບ. ຫຼັງຈາກນັ້ນເຮົາກະມາໃສ່ວິບປິ້ງຄຣີມ ຫຼືວ່າຈະເປັນນົມກະໄດ້ເດີ ແຕ່ວ່າສຳລັບສະເພາະອາຫານເດີ ບໍ່ແມ່ນວິບປິ້ງຄຣີມທີ່ເຮັດຂະໜົມເຄ້ກເນາະ. ແລ້ວອັນນີ້ແມ່ນຂ້ອຍໄດ້ໃສ່ເກືອໜ້ອຍໜຶ່ງ ຊິມ ເພາະວ່າຮູ້ສຶກວ່າຢາກຈາງນິດໜຶ່ງ ແລ້ວກະມາລາດໃສ່ວິບປິ້ງຄຣີມອີກໜ້ອຍໜຶ່ງ ແລ້ວກະເປັນຂະໜົມປັງທີ່ເຮົາອົບໃຫ້ມັນກອບ ຕາມດ້ວຍພິກໄທກະຖືວ່າແລ້ວແລ້ວ. ອັນນີ້ນະ ກິນຄູ່ກັບປັງເກືອນະ ແຊບຫຼາຍເດີ ແຕ່ວ່າຂ້ອຍບໍ່ໄດ້ຖ່າຍໃຫ້ເບິ່ງ. ຖ້ວຍນີ້ແມ່ນຂ້ອຍກິນຖ້ວຍທຳອິດເນາະ ຖ້ວຍທີສອງລະຂ້ອຍໄປອຸ່ນປັງເກືອມາກິນໃສ່ຫັ້ນນະ ແຊບໆ. ຄັນໃຜໄດ້ລອງເຮັດກະລອງກິນຄູ່ກັນກັບປັງເກືອເບິ່ງເດີ ແຊບຫຼາຍ.